ສະບາຍດີເນາະ, ມື້ນີ້ຂ້ານ້ອຍກະຊິມາອັບເດດຂໍ້ມູນໃໝ່ເນາະ. ນີ້ກະຄືຂ້ານ້ອຍກະບ່ອນລ້ຽງເປັດນະ, ນີ້ຕອນນີ້ກຳລັງເກືອເປັດຢູ່ນະ, ເອົາຂີ້ກະເດືອນເນາະ, ຂ້ານ້ອຍກະເລີຍຂຸດຂີ້ກະເດືອນມາເກືອເປັດ ເປັນອາຫານເສີມຂອງ ນີ້ເປັນສ່ວນໜຶ່ງທີ່ຂ້ານ້ອຍລ້ຽງເນາະ. ອາຫານເສີມເນາະນີ້ນະ ເອົາຂີ້ກະເດືອນເນາະ ເປັນອັນບຳລຸງສຸຂະພາບຂອງເຂົາ. ຂ້ານ້ອຍກະລ້ຽງເປັດລ້ຽງໄກ່ນະ. ເປັນວິຊາການຂອງຊຸມຊົນເນາະ ເປັນອາຫານເສີມຂອງເປັດ. ແມ່ກະເລີຍເອົາຂີ້ກະເດືອນມາເກືອ. ເປັດສີຂາວ ຂ້ານ້ອຍຫາກະລ້ຽງກະປະມານເດືອນໜຶ່ງ. ອັນນີ້ເປັນສວນຂ້ານ້ອຍເອງເນາະ ທີ່ຢູ່ຕິດກັບເຮືອນ. ນີ້ກະເຮືອນຂ້ານ້ອຍເອງ. ຂ້ານ້ອຍກະເຮັດບ່ອນເປັດລອຍເນາະ. ນີ້ກະຄືໜອງສະນ້ອຍນະ ເອົາໄວ້ບ່ອນເປັດລອຍຫຼິ້ນນະ. ນີ້ກະຕົ້ນກ້ວຍ. ທຳມະຊາດຂອງຕອນແລງວັນອັງຄານເນາະ ນີ້ບັນຍາກາດ. ນີ້ເລີ່ມໃຫຍ່ແລ້ວນະພີ່ນ້ອງ. ນີ້ ອັນນີ້ກະສີຂາວ ສີດຳນີ້. ນີ້ໄກ່ນະ ນີ້ກະຕົ້ນໄມ້ ເປັນໝາກໄມ້ນະ. ບັນຍາກາດຂອງສວນຂ້ານ້ອຍນະ ອັນນີ້ກະເປັນພືດສວນຄົວ ເອີ້ນວ່າສວນຕິດເຮືອນເນາະ ກະສາມາດປູກຫຼາຍໆຢ່າງນະ ປູກສິ່ງທີ່ເຮົາມັກ ແລະກະກິນສິ່ງທີ່ເຮົາປູກເນາະ. ນີ້ກະສວນປະສົມປະສານເນາະ ກະເສດປະສົມປະສານວ່າຊະ. ອເຄ ບັນຍາກາດເນາະ ກໍມີພຽງເທົ່ານີ້ເດີ ຂໍຂອບໃຈເນາະ.